ເຈົ້າໜ້າທີ່ຕຳຫຼວດບຸກມ້າງແກ້ງສະແກມເມີ ສ້າງໂປຣໄຟລ໌ປອມ ຫຼອກລວງສາວຢູ່ສອງຈຸດ ຢູ່ທີ່ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງສາມາດຈັບກຸມຄົນຈີນໄດ້ 78 ຄົນ, ຄົນລາວສາມຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ເຈົ້າໜ້າທີ່ຕຳຫຼວດຂອງລາວໄດ້ເປີດປະຕິບັດການໃໝ່ບຸກມ້າງຮັງແກ້ງສະແກມເມີ ທີ່ວ່າສ້າງໂປຣໄຟລ໌ຫຼອກລວງສາວຢູ່ສອງຈຸດ ຢູ່ທີ່ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງສາມາດຈັບກຸມຄົນຈີນໄດ້ທັງໝົດ 78 ຄົນ ແລະ ກະຄົນລາວສາມຄົນ. ອີງຕາມການລາຍງານຂ່າວຂອງໜັງສືພິມຄວາມສະຫງົບໄດ້ລາຍງານໃຫ້ຮູ້ວ່າ ໃນວັນທີ 12 ມິຖຸນາ 2026 ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ເຂົ້າມ້າງກຸ່ມແກ້ງສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼືວ່າແກ້ງສະແກມເມີ ຢູ່ເຮືອນເຊົ່າສອງຈຸດ ຢູ່ທີ່ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ສາມາດຈັບກຸ່ມແກ້ງໄດ້ທັງໝົດ 82 ຄົນ ແລະ ເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 12 ມິຖຸນາ 2026 ເວລາ 13 ໂມງ 20 ນາທີ ຫຼືວ່າຕອນ 1 ໂມງຕອນສວຍ, ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ສົມທົບກັບອຳນາດການປົກຄອງບ້ານໂນນແກ້ວ ເຂົ້າແກ້ໄຂເປົ້າໝາຍແກ້ງສະແກມເມີຢູ່ເຮືອນເຊົ່າ ເປັນເຮືອນວິນລາຊັ້ນດຽວຂອງທ້າວ ໄຊສົມພອນ ເຊິ່ງເປັນເຈົ້າຂອງເຮືອນ ຕັ້ງຢູ່ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສາມາດຈັບຕົວເປົ້າໝາຍໄດ້ຫົກຄົນ, ໃນນີ້ມີສັນຊາດຈີນສາມຄົນ ແລະ ສັນຊາດລາວສາມຄົນ. ພ້ອມຂອງກາງມີຄອມພິວເຕີຕັ້ງໂຕະຈຳນວນ 12 ຊຸດ, ໂທລະສັບມືຖື 12 ໜ່ວຍ ແລະ ຢາບ້າ 154 ເມັດ ແລະ ມີເມັດສີຂາວ ສົງໄສວ່າເປັນສານເສບຕິດຈຳນວນໜຶ່ງຖົງນ້ອຍ. ໃນເວລາ 17 ໂມງ 00 ນາທີຂອງວັນດຽວກັນ, ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າແກ້ໄຂເປົ້າໝາຍສະແກມເມີຢູ່ເຮືອນເຊົ່າ ເປັນເຮືອນວິນລາສາມຊັ້ນຂອງທ້າວ ທະວີສັກ ບຸລົມ ຕັ້ງຢູ່ບ້ານໂນນແກ້ວ ເປັນຈຸດທີສອງ, ສາມາດຈັບກຸມເປົ້າໝາຍໄດ້ທັງໝົດ 76 ຄົນ, ຍິງສາມຄົນ, ໃນນັ້ນເປັນສັນຊາດຈີນຈຳນວນ 75 ຄົນ, ຍິງສອງຄົນ ແລະ ກໍຄົນລາວໜຶ່ງຄົນເປັນຜູ້ຍິງ. ແລະ ນອກຈາກນັ້ນກໍສາມາດຍຶດເຄື່ອງຂອງກາງປະກອບມີໂທລະສັບມືຖື 131 ໜ່ວຍ, ຄອມຕັ້ງໂຕະເກົ້າໜ່ວຍ, ຄອມພິວເຕີໂນ້ດບຸກ 52 ໜ່ວຍ. ພວກຜູ້ກ່ຽວໄດ້ຮັບສາລະພາບໃນເບື້ອງຕົ້ນຕໍ່ກັບເຈົ້າໜ້າທີ່ວ່າ ວິທີເຮັດວຽກຂອງພວກຜູ້ກ່ຽວແມ່ນໄດ້ແບ່ງໜ້າທີ່ອອກເປັນສາມກຸ່ມຄື ກຸ່ມທີໜຶ່ງ ຊອກຮູບພາບ, ກຸ່ມທີສອງ ຕອບແຊັດ ແລະ ກຸ່ມທີສາມ ສ້າງໂປຣໄຟລ໌. ວິທີການໃນເບື້ອງຕົ້ນ, ກຸ່ມຊອກຮູບພາບແມ່ນຈະເປັນຮູບພາບຂອງຜູ້ຊາຍອາຍຸປະມານ 35 ຫາ 40 ປີ, ແລ້ວມາສ້າງໂປຣໄຟລ໌ໃນສື່ສັງຄົມອອນລາຍ. ຫຼັງຈາກນັ້ນເນາະ ກໍໄດ້ແອັດຫາສາວອາຍຸປະມານ 35 ປີ ໂດຍເນັ້ນໃສ່ຄົນຈີນເພື່ອຊອກຫາເຫຍື່ອ ດ້ວຍຮູບການຕີສະໜິດ, ສ້າງຄວາມລຶ້ງເຄີຍ ແລະ ສ້າງຄວາມເຊື່ອໝັ້ນ. ຫຼັງຈາກນັ້ນກໍໄດ້ຕົວະຍົວະໃຫ້ຍິງສາວທີ່ຕົກເປັນເຫຍື່ອນັ້ນຊື້ເງິນໂດລາ USDT ນຳພວກຜູ້ກ່ຽວ. ພາຍຫຼັງຊື້ແລ້ວກໍໂອນເງິນໃຫ້ກັບກຸ່ມແກ້ງດັ່ງກ່າວ ຕ່ຳສຸດ 100 ໂດລາ, ສູງສຸດ 10,000 ໂດລາ. ເມື່ອເຫຍື່ອໂອນເງິນໃຫ້ສຳເລັດ, ກຸ່ມແກ້ງດັ່ງກ່າວກໍບລັອກການຕິດຕໍ່ທຸກຊ່ອງທາງ. ແລະ ອີກວິທີໜຶ່ງແມ່ນຕັ້ງເຟສບຸກ ແລ້ວຂໍເປັນເພື່ອນນຳຄົນທົ່ວໄປເພື່ອຊອກຫາເຫຍື່ອ. ພາຍຫຼັງເຫຍື່ອຮັບແອັດເປັນເພື່ອນແລ້ວ ກໍແຊັດລົມກັນແບບຊູ້ສາວ ແລ້ວຂໍ QR ໂຄດລາຍ ຫຼືວ່າ ວັອດແອັບ ໄວ້ ເພື່ອເຂົ້າໄປເບິ່ງເບີໂທລະສັບເຈົ້າຂອງເຟສບຸກດັ່ງກ່າວ. ພາຍຫຼັງຮູ້ເບີແລ້ວ ຈຶ່ງແຊັດໄປຫາບັນດາເຫຍື່ອທາງວັອດແອັບ ຫຼື ທາງລາຍ ເພື່ອສົ່ງ QR ໂຄດເຂົ້າໄປໃນແອັບ ເຟຈິ ເຊິ່ງເປັນແອັບຈີນ ແລະ ກໍຕົວະເອົາຊັບສິນຂອງເຫຍື່ອ. ນອກຈາກການປາບປາມຢູ່ໃນນະຄອນຫຼວງວຽງຈັນແລ້ວ, ທ່ານຜູ້ຊົມ, ກໍຍັງມີການປາບປາມຢູ່ແຂວງບໍ່ແກ້ວເຊັ່ນກັນ. ອີງຕາມການລາຍງານຂ່າວຂອງແຟນເພຈ ປກສ ແຂວງບໍ່ແກ້ວ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 11 ມິຖຸນາ 2026 ນີ້, ທາງເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ສືບຕໍ່ມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼືວ່າແກ້ງຄໍເຊັນເຕີ ເປັນຄົນສັນຊາດຈີນທັງໝົດ 142 ຄົນ, ຍິງໜຶ່ງຄົນ, ເຊິ່ງສາມາດຍຶດໄດ້ອຸປະກອນຈຳນວນຫຼວງຫຼາຍຢູ່ທີ່ບ້ານມ່ວງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ສ່ວນການສືບສວນແມ່ນຈະແຈ້ງໃຫ້ຊາບພາຍຫຼັງ. ເຊິ່ງນີ້ກໍຈະແມ່ນການປາບປາມຢູ່ທີ່ແຂວງບໍ່ແກ້ວ, ທ່ານຜູ້ຊົມ, ກໍຖືວ່າດຸເດືອດເນາະ ໃນການປາບປາມແກ້ງສະແກມເມີຢູ່ໃນ ສປປ ລາວ ຕອນນີ້. ບໍ່ວ່າຈະຢູ່ໃນແຂວງໃດກໍຕາມ, ຢູ່ໃນນະຄອນຫຼວງວຽງຈັນ ຫຼືວ່າແຂວງໃດ ກໍຈິງຈັງໃນການປາບປາມແກ້ງສະແກມເມີແບບບໍ່ເຄີຍມີມາກ່ອນ. ຢ່າງທີ່ເຮົາໄດ້ກ່າວໄປ, ທ່ານຜູ້ຊົມ, ຕອນນີ້ລາວຖືວ່າຈິງຈັງໃນການປາບປາມແກ້ງສະແກມເມີ. ໃນຊ່ວງທີ່ຜ່ານມາກໍອາດຈະມີການປາບປາມຢູ່, ແຕ່ວ່າບໍ່ໄດ້ຈິງຈັງປານນີ້. ແຕ່ວ່າເທື່ອນີ້ຈິງຈັງ ແລະກະເດັດຂາດ, ບໍ່ມີການເລືອກປະຕິບັດເນາະ, ປາບໝົດ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍເນາະທ່ານຜູ້ຊົມ. ທີແລກກໍບໍ່ຄິດວ່າລາວນີ້ຈະເປັນຖານທີ່ຕັ້ງແກ້ງສະແກມເມີຫຼາຍປານນີ້ທ່ານຜູ້ຊົມ. ທີແລກຄິດວ່າແກ້ງສະແກມເມີນີ້ມັນຈະຢູ່ແຕ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳເທົ່ານັ້ນເນາະ ຫຼືວ່າຢູ່ໃນເຂດເສດຖະກິດພິເສດຕ່າງໆ, ແຕ່ວ່າໃນຕອນນີ້ມັນບໍ່ແມ່ນທ່ານຜູ້ຊົມ. ຕາມທີ່ມີການຈັບກຸມ ແລະກະມີການປາບປາມກັນມານີ້ ສ່ວນຫຼາຍນີ້ຈະຢູ່ໃນຕາມເຮືອນເຊົ່າ, ຫ້ອງເຊົ່າເນາະ, ສ່ວນຫຼາຍນີ້ແ ກ້ງສະແກມເມີມັກຈະໄປໃຊ້ເຫຼົ່ານີ້ນີ້ແຫຼະເປັນບ່ອນຕັ້ງຖານໃນການຕົວະຍົວະຫຼອກລວງ, ບໍ່ວ່າຈະເປັນການຕົວະຄົນລາວ, ຕົວະຄົນໄທ ຫຼືວ່າຕົວະຄົນຈີນ, ຕົວະຄົນຫວຽດນາມເນາະ. ອັນນີ້ຖືວ່າມັນຢູ່ໃກ້ໂຕເຮົາ ວ່າຈັ່ງຊີ້ຊະ. ແລະ ວັນນີ້ທາງລາຍການຂອງເຮົາຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ ປກສ ແຂວງຊຽງຂວາງເນາະ ໄດ້ມ້າງໂຮງງານປຸງແຕ່ງແຮ່ທາດແບບຜິດກົດໝາຍ ເຊິ່ງມັນເຮັດໃນເຮືອນເລີຍ ທ່ານຜູ້ຊົມ. ດຽວໄປເບິ່ງຄລິບວິດີໂອຈາກເພຈຂ່າວ ປກສ ແຂວງຊຽງຂວາງນີ້ນຳກັນ. ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າທຳລາຍ ແລະ ເຮັດບົດບັນທຶກອາຍັດສະຖານທີ່ລັກລອບປຸງແຕ່ງແຮ່ທາດ ແຮ່ຄຳ ໂດຍຜິດກົດໝາຍ ຢູ່ບໍລິເວນບ້ານຄູ ເມືອງແປກ ແຂວງຊຽງຂວາງ. ສາມາດກັກຕົວຜູ້ກະທຳຜິດໄດ້ເຈັດຄົນ ພ້ອມຂອງກາງ ຂີ້ແຮ່ ແລະ ສານເຄມີອັນຕະລາຍຈຳນວນຫຼວງຫຼາຍ. ເຫດການດັ່ງກ່າວນີ້ເກີດຂຶ້ນໃນວັນທີ 4 ມິຖຸນາ 2026 ຜ່ານມານີ້ ພາຍຫຼັງເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີລັກລອບດຳເນີນກິດຈະການປຸງແຕ່ງແຮ່ຄຳຜິດກົດໝາຍ ຢູ່ບໍລິເວນບ້ານຄູ ເມືອງແປກ. ຈາກນັ້ນກຳລັງວິຊາສະເພາະຈຶ່ງໄດ້ຮີບຮ້ອນ ສົມທົບກັບພາກສ່ວນທີ່ກ່ຽວຂ້ອງເຂົ້າປິດລ້ອມ ແລະ ກວດກາສະຖານທີ່ດັ່ງກ່າວຢ່າງທັນການ. ຜ່ານການກວດກາຕົວຈິງ, ເຈົ້າໜ້າທີ່ສາມາດພົບ ແລະ ຍຶດຂອງກາງທີ່ພົວພັນກັບການກະທຳຜິດ ຢູ່ເຮືອນເປົ້າໝາຍຈຳນວນເຈັດຫຼັງຄາເຮືອນ, ປະກອບມີອ່າງສຳລັບແຊ່ຄຳຈຳນວນ 48 ອ່າງ, ຖົງຢາງໃຊ້ສຳລັບຈັບຄຳ 44 ຄູ່ ແລະ ຂີ້ແຮ່ຄຳບັນຈຸເປົາຈຳນວນ 148 ເປົາ ແລະ ຄວບຄຸມຕົວຜູ້ກະທຳຜິດໃນສະຖານທີ່ເກີດເຫດໄດ້ທັງໝົດເຈັດຄົນ, ຍິງຫ້າຄົນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ພວກກ່ຽວໄດ້ໃຫ້ການຮັບສາລະພາບວ່າ ໄດ້ລັກລອບຊື້ແຮ່ຄຳທຳມະຊາດທີ່ຮ່ວມກັບກຸ່ມລັກລອບຂຸດຄົ້ນມາປຸງແຕ່ງ ໂດຍນຳໃຊ້ສານເຄມີອັນຕະລາຍ ເປັນຕົ້ນແມ່ນສານກົດກ້ອນໂຊດາໄຟ ແລະ ສານເຄມີອື່ນໆ ມາປະສົມເຂົ້າກັນ ເພື່ອສະກັດແຍກເອົາເນື້ອຄຳ. ການກະທຳດັ່ງກ່າວນີ້ແມ່ນເປັນການລະເມີດຕໍ່ລະບຽບກົດໝາຍຢ່າງຮ້າຍແຮງ, ທັງເປັນການທຳລາຍສະພາບແວດລ້ອມ, ໂດຍສະເພາະແມ່ນເຮັດໃຫ້ດິນ ແລະ ແຫຼ່ງນ້ຳທຳມະຊາດໃນບໍລິເວນໃກ້ຄຽງຖືກເຈືອປົນດ້ວຍສານພິດ, ອາດຈະສົ່ງຜົນກະທົບໃນໄລຍະຍາວຕໍ່ລະບົບຊີວະນານາພັນ ແລະ ສຸຂະພາບຂອງປະຊາຊົນ. ປັດຈຸບັນເຈົ້າໜ້າທີ່ວິຊາສະເພາະໄດ້ຮີບຮ້ອນເຮັດບົດບັນທຶກອາຍັດເຄື່ອງຂອງກາງທັງໝົດໄວ້ກັບທີ່, ບໍ່ໃຫ້ມີການເຄື່ອນຍ້າຍ, ເພື່ອປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ລົງກວດກາວິເຄາະຫາສານພິດຕົກຄ້າງ ແລະ ຫາວິທີເກັບກູ້ທຳລາຍໃຫ້ຖືກຕ້ອງຕາມຫຼັກການວິຊາການ. ສ່ວນຜູ້ຕ້ອງຫາທັງເຈັດຄົນ ແມ່ນກຳລັງຖືກສະຫຼຸບສຳນວນຄະດີ ເພື່ອສົ່ງຟ້ອງດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດຕໍ່ໄປ. ເຊິ່ງເຮົາກໍຕ້ອງຍອມຮັບເລີຍວ່າແຂວງຊຽງຂວາງຖືວ່າເປັນອີກໜຶ່ງແຂວງທີ່ວ່າມີການລັກລອບຂຸດຄົ້ນແຮ່ທາດນີ້ຫຼາຍພໍສົມຄວນ, ມີທັງຖືກກົດໝາຍ ແລະ ກະຜິດກົດໝາຍ ຫຼືວ່າເປັນໂຄງການທີ່ວ່າຖືກຕ້ອງໃນການຂຸດຄົ້ນເນາະ, ແລະ ກະມີອີກພາກປະຊາຊົນທີ່ວ່າໄປລັກລອບຂຸດຄົ້ນແຮ່ທາດນີ້ ຖືວ່າດຸເດືອດຢູ່ແຂວງຊຽງຂວາງ, ຫຼາຍຄົນກໍຈົນລ່ຳລວຍຍ້ອນເນາະທ່ານຜູ້ຊົມ. ແຕ່ວ່າຢ່າລືມໄປວ່າມັນເປັນສິ່ງທີ່ຜິດກົດໝາຍເນາະ. ແລະ ທັງໝົດກໍຄືສິ່ງທີ່ທາງລາຍການຢາກຈະນຳສະເໜີໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.